ບໍ່ເນາະ. ນີ້ມັນຈໍນີ້ມັນຂີ້ຮ້າຍລາວວ່າ ລາວວ່າ ຫຼັກຢູ່ນີ້ຫຼັກໜຶ່ງນະ. ແມ່ນ ບໍ່ແມ່ນຫຼັກແດນ ຫຼັກແດນ. ໃຈຂ້ອຍກໍຄິດວ່າໂຕນີ້ພີ້ໃດ. ບັດໂທ ບັດເບິ່ງມັນຄືປະມານສ່ຳກັນຕິ. ແມ່ນ ເບິ່ງມັນບໍ່ສຽງ ເອະໃຈໂຕມັນບໍ່ສຽງຢູ່. ແມ່ນ ດິນມັນອຽງ. ແມ່ນ ຄືແບບຊີ້ນະ ແບບຄືຄົນແບບ ໂດຍ ຫຸ່ນໄລ່ກາ. ດີແລ້ວ ດີແລ້ວ ເຮົາອັນມາແທກ ຈັກແມັດ? ໃສ 4 ແມັດ. 2 ແມັດ 5 ແຫຼະ. 2 ແມັດ 5. 2 ແມັດບໍ່ຮອດວ່າ 2 ແມັດ 6. ເອົາແທກຮອດພຸ້ນຕິ ຮອດຫົວພຸ້ນຕິ. ໂອ້ຍ ໄປແທກຫັ້ນມັນກໍບໍ່ຮອດແຫຼະ. ເອົາ ພີ່ນ້ອງເອີຍ ກັບມາຮອບສອງເນາະ ເປັນຈັ່ງໃດ? ຮອບນີ້ກໍຖືວ່າ ບໍ່ແມ່ນຫຼອກ ວັດເບິ່ງກ່ອນ ເຂົ້າໃຈແລ້ວເຮົາເວົ້ານຳກັນເລີຍ. ແທກເບິ່ງເນາະ ແທກອັນວ່າຈາກນັ້ນແຫຼະ ເພາະວ່າເຮົາກໍຢາກຮູ້ວ່າໂຕນັ້ນແທ້ບໍ່ ຫຼືວ່າໂຕນີ້ເນາະ ເພາະວ່າບໍ່ຮູ້ວ່າຄຸມໃດເນາະ. ສະຫຼຸບແລ້ວແທກຮອດໃສ ຮອດໃສ ພີ່ນ້ອງເນາະ ເບິ່ງນຳກັນ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັນຢູ່ເຮືອນອາຈຽງເນາະ. ເປັນຈັ່ງໃດ ແທກແລ້ວລະບໍ່ເນາະ? ເພາະວ່າເປັນຈັ່ງໃດເນາະ ຖືກບໍ່? ແທກຖືກຢູ່ບໍ່? ບໍ່ໄດ້ບໍ່? ບໍ່ແມ່ນບໍ່? ຖືກເນາະ. ເຊື່ອມາຍາກອນ. ໂອ້ ສະບາຍດີ ສະບາຍດີ. ຊື່ໄດ້ໝວກລາຍນະ. ບໍ່ ສະບາຍດີ. ຂ້ອຍກໍບໍ່ໄດ້ວ່າບໍ່ແມ່ນ ຂ້ອຍສັງເກດເຫັນອັນນັ້ນກີ້ນະ ຂ້ອຍກໍຍັງບໍ່ໄດ້ສະຫຼຸບ. ລາວກໍບໍ່ໄດ້ວ່າຫຍັງດອກ ລາວແຄ່ວ່າ ຢ້ານວ່າເຈາະເຮືອນ. ບາງເທື່ອມັນເຈາະເຮືອນ ແລ້ວມັນຊິຫຼາຍເຮືອນ ຢ້ານເຈາະເຮືອນ ລາວວ່າ ຢ້ານວ່າຂຸມນີ້ບໍ່ ລາວວ່າ. ບໍ່ ເພາະວ່າກໍຊິວ່າຈັ່ງຊັ້ນນີ້ ຖ້າເຮົາຊິປຸກໄປແບບຊີ້ ເຮືອນມັນບໍ່ຊິສຽງໄປແນວນີ້. ເຮົາປຸກຕາມແດນ ມັນເລີຍບໍ່ງາມ. ຫາກຊາໃຈຂ້ອຍວ່າຂຸມນີ້ ຂ້ອຍຕະກີ້ເຫັນອັນວ່າອັນຢູ່ໃກ້ກໍໄຜ່ເດ້. ຄັນວ່າຮອດພີ້ນັ້ນປະມານ 15 ແມັດໄດ້ບໍ່? ແຕ່ບັດນີ້ນັ້ນ ໂຕນັ້ນເນາະ ໂຕນີ້ແຫຼະນີ້. ໂອເຄ ໂອເຄ ດີແລ້ວ ມັນເປັນຫຼັກນັ້ນຊັ້ນເນາະ. ກໍຫ່າງຈາກເຮືອນນັ້ນເທົ່າໃດກໍຈະວັດກິນ? ແມັດ 83. ແມັດ 83 ກວ້າງຢູ່ ແຕ່ວ່າຢູ່ເທິງພຸ້ນຊິແດມເນາະ ແດມທາງເຂົ້າ. ສຽງເດ້. ໂດຍ ອັນນັ້ນກໍໂອເຄເນາະ ປະມານນີ້ແຫຼະ. ມີແຕ່ໂຕນີ້ກໍເຮັດແຫຼມປາຍມັນ ແລ້ວກໍເອົາສີ ຫາກແຕ່ວ່າເສົາດິນດີທີ່ສຸດ ຫຼັກແດນນີ້ ໄດ້ເສົາດິນນີ້ແຫຼະ. ເນາະ ຫຼັກໜຶ່ງກໍເທົ່າໃດ? 70-80 ໄປຕິ 70-80 ແສນປາຍເດ້ເນາະ ຫຼັກປູນກະ ເອົາ ມັນດິນສ່ຽງເນາະ. ມັນດິນສ່ຽງ ຄືວ່າເຮົາຊິເອົາດິນຖົມວັດ ພໍແລ້ວສຸດກັບດິນເກົ່າ. ໃຫ້ເຈົ້າວັດໄດ້ບໍ່? ພາສີ ພາສີເຂົາໄດ້ເງິນ ເຮົາໄດ້ຈັບແຕ່ພາສີນີ້. ອັນນີ້ພາສີຈັບແມັດບໍ່? ໂອ້ຍເນາະ ໂດຍ ເຕະແລ້ວຊ້ອນນຳ. ເຕະກັບ ບໍ່ ລາວຄິດວ່າຖ້າເປັນຂຸມນີ້ນະ ລາວວ່າມັນເຈາະເຮືອນໂພດ ຢ້ານມັນຂີ້ຮ້າຍເນາະ. ຮະ ຕຳອັນນັ້ນບໍ່? ໂອ້ຍ ເລືອດອອກ ເລືອດອອກບໍ່? ຕາຍ ຂາຂາດແລ້ວຈັກ ພຸ້ງໃສ່ຫົວເຂົ່າກິນ ຢາເກັ່ງ ເລືອດອອກແລ້ວ ກໍມາແຕ່ຕັດ ເຮີ້ຍນະ ໂອ້ ໃສ ມັນກະເດັງແບບນີ້ ມັນພົ້ງເດ້ ເພິ່ນປັ້ນດິນນີ້ມັນພົ້ງໃສ. ໂອ້ຍ ເກືອບຂາດຂາເນາະ. ດຽວເຮົາກໍຄ່ອຍຂຸດຕົວນີ້ໄປ ບືນກໍແລ້ວແລ້ວນີ້. ຕັດອອກນີ້ແຫຼະ ມື້ລະລ້ານມັນ. ມື້ລະລ້ານບໍ່? ມື້ລະລ້ານ ຂຸດຕໍ່ນີ້ບໍ່? ໂດຍ. ເອົາເລີຍເນາະ ປະມານນີ້ພີ່ນ້ອງເນາະ ເພື່ອຄວາມເຂົ້າໃຈນຳກັນອີກຮອບ. ໂດຍ. ເພາະວ່າທາງພໍ່ເພິ່ນກໍບໍ່ແມ່ນດອກ ຄືວ່າຢ້ານວ່າເສົາຫຼັກຕົວນັ້ນນະມັນຕິດ ຢ້ານວ່າໃກ້ກັບ ຢ້ານມັນໃກ້ກັບເຮືອນ ເຮືອນນະມັນບໍ່ງາມ. ລາວກໍບໍ່ໄດ້ເວົ້າວ່າຂີ້ໂລບວ່າອັນຕ້ອງເປັນໂຕນີ້ໂຕນີ້ດອກ. ລາວວ່າແທກຮອດໃສກໍຮອດຫັ້ນ ລາວວ່າ. ແລກຂ້ອຍຄິດວ່າລາວວ່າຊຸມເຮົາຍ້າຍນະ. ບໍ່ ແມ່ນບໍ່? ລາວບໍ່ໄດ້ເວົ້າໃນນັ້ນເນາະເຈືອງ. ໂດຍ ລາວບໍ່ໄດ້ເວົ້າວ່າຍ້າຍ. ແຕ່ວ່າເຮົາຄິດໃນໃຈເຮົາວ່າ ຢ້ານເນາະ ລາວວ່າຄຸມໃນນີ້ເນາະ ຄຸມຫຼັງ ບັດເຮົາພັງກາຍຫັ້ນນະ ຢ້ານເຮົາບໍ່ດີແບບນັ້ນ. ແມ່ນໆ. ໂອ້ ເຮົາຕ້ອງແທກໃຫ້ເບິດ. ບໍ່ ຖ້າວ່າມັນເປັນຂຸມໂຕນີ້ນະ ມັນເຈາະເຮືອນນະ ມັນຂີ້ຮ້າຍລາວວ່າ. ນີ້ມັນບໍ່ຮອດແມັດຊ້ຳບໍ່ເນາະ. ເອີ ນີ້ມັນເຈາະນີ້ມັນຂີ້ຮ້າຍລາວວ່າ. ລາວວ່າ ຫຼັກຢູ່ນີ້ຫຼັກໜຶ່ງນະ. ແມ່ນ ບໍ່ແມ່ນຫຼັກແດນ ຫຼັກແດນ. ໃຈຂ້ອຍກໍຄິດວ່າໂຕນີ້ພີ້ໃດ. ເອີ ບັດເບິ່ງມັນຄືປະມານສ່ຳກັນຕິ. ແມ່ນ ເບິ່ງມັນບໍ່ສຽງ ເອະໃຈໂຕມັນບໍ່ສຽງຢູ່. ແມ່ນ ດິນມັນອຽງ. ແມ່ນ ຄືແບບຊີ້ນະ ແບບຄືຄົນແບບ ໂດຍ ຫຸ່ນໄລ່ກາ. ດີແລ້ວ ດີແລ້ວ ເຮົາອັນມາແທກໃໝ່. ແມ່ນ ມັນຈັ່ງອັນວ່າ ຊົວເນາະ. ບັດນີ້ເຮົາກໍຮູ້ແລ້ວເດ້ບັດນີ້ ວ່າມັນຫ່າງຫຼາຍຢູ່. ມັນຊິຕົງຢູ່ດຸ່ມນີ້ ມັນຊິແຫຼມຢູ່ເທິງພຸ້ນ. ເນາະ FC ບາງຄົນກໍເພິ່ນກໍຄືວ່າບໍ່ໃຫ້ວິດໂຕນີ້ເລີຍເພິ່ນວ່າ ມັນຈັ່ງບໍ່ຫຍຸ້ງຍາກຂຸດຕໍ່ໂຕນີ້ອອກ. ໂອ້ ຕັ້ງຢາກໃຫ້ທຸບ ຢາກໃຫ້ຂຸດແທ້. ເວົ້າຕົງໆໂລດ. ບໍ່ແມ່ນວ່າຢາກອັນນີ້ໃດ ເນາະ ຄືຢາກໃຫ້ຂຸດກໍຄືໃຫ້ເອົາອອກເລີຍ. ຕາກະເປົາຕະກີ້ ຕາກະເປົາປານໃດ ຕິງຊາຍເຮີມຕົວນີ້. ນະ ແມ່ນຕານະ ໄປຄືເຕັກ ແລ້ວມັນລົ້ມເດ້ດິນ. ໂຕນີ້ ທາງຂອງບໍ່ສອນນີ້ເດ້ຊະ ທາງນີ້ເດ້ ວິດຫຼາຍບໍ່? ເຈົ້າເດ້ ເຮົາ ແມັດເຈົ້າຢູ່ໃສເຈົ້າ? ເຮົາດຶງຕົງບໍ່ໂຕນີ້ກະ ຫຼືວ່າ ຕົງແລ້ວອະ ດຶງຕົງບໍ່? ຕົງແລ້ວບໍ່ບຸນ. ຕອນນັ້ນເຮົາດຶງແບບໃດຕອນນັ້ນນະ? ກໍດຶງຕົງຈາກກົກຫວດພີ້ແລ້ວອະ. ເພາະແດນມັນລົງຢູ່ລຸ່ມພຸ້ນເດ້. ກົກຫວດມັນກໍວິດແລ້ວຢູ່ລຸ່ມອີກ. ບໍ່ ກໍສະຫຼັກໝ່ອງຫັ້ນແຫຼະ ເພາະພັງນີ້ມາເປັນດິນຂອງນ້ອງຊອນເດ້. ມັນເປັນດິນຂອງນ້ອງຊອນ. ເອີ ນ້ອງຊອນ. ອັນປູກຂອງພັງນີ້ບໍ່. ເອີ ຕົວແລກນ້ອງຊອນ ຕົວແລກທີ່ໄດ້. ຮະ ເຈັບແລ້ວບາດ. ເອີ ໂອ້ ຂວນນີ້ສັບ ເບິ່ງຫາເລືອດອອກດີຈັກບໍ່? ຂາດດີຈັກບໍ່? ເຮັດຫຼິ້ນເນາະ. ເອີ ວ່າຢ່າເອົາແອ້ມັນໄດ້ນີ້ ຢ່າເອົາແອ້ ເອົາຄົມ. ເອີ ຄົມມັນໄດ້ນີ້ນະ. ປາໂທ້ ຂ້ອຍນີ້ຈັບໄດ້. ຢ່າມັນເຕີນໃສ່ອີກນີ້. ໂອ້ໂຫ ເດ້ ເອີ ຈັບໄດ້. ເອີ ເອົາເນາະ. ເອີ ນີ້ຂ້ອຍພັນ. ໂດຍ ດຽວມັນເຕີນໃສ່ຂາອີກ ບັດນີ້ຫຼຸດປຸດໄດ້ບັດນີ້ນະ ເນາະ. ເອົາ ນີ້ຄືໃຫ້ມ້າງເດ້ນີ້ນະ ບໍ່ແມ່ນວ່າໃຫ້ງ່າຍ ຈະໃຫ້ລົບລ້າງຫັ້ນແຫຼະ ເນາະ. ເບິ່ງນ້ອງເອີຍ ມື້ນີ້ບໍ່ມີເມນູຈີ່ເນາະ ມື້ນີ້ເນາະ. ເອົາໄວ້ກ່ອນ ໄວ້ກ່ອນພີ່ນ້ອງເອີຍ ມື້ໜ້າກ່ອນເນາະ. ມື້ກ່ອນ ມື້ນີ້ງົດກ່ອນມື້ນີ້ເນາະ ເຮົາເນາະ. ຫາງົບມາຊື້ນ້ຳເຄັມກ່ອນ. ໝົດງົບແລ້ວ. ໂອ້ ຕອກເທົ່າໃດຈະຊື້ນະ? ໂອ້ ຕອກໃສ່ກ່ອງວານນີ້ ຮະ ເບິດຫັ້ນ 40 ພັນວານ. ໂອ້ຍ ເຈັບຂາພີ່ນ້ອງ ນັ່ງກ່ອນ. ນີ້ເດ້ ເຫງົາ ເຫງົາແທ້. ເມື່ອຍ ສາວຈັກ ເມື່ອຍຫຍັງ? ເມື່ອຍຕັດສວນກ້ວຍ ເມື່ອຍຕັດສວນກ້ວຍ. ເຈັບໝົດນີ້. ມີແຮງຊິເວົ້າ. ຕັດສວນກ້ວຍບໍ່ ຫຼືວ່າຖາງປ່າໃໝ່? ຖາງປ່າຫັ້ນ ຖາງປ່າເລື່ອງ ຖາງປ່າ ຮັກສາສວນກ້ວຍ. ເມື່ອຍ. ບຸກເບີກໃໝ່ເລີຍບໍ່? ຫຼືວ່າສວນເກົ່າແບບນີ້? ບໍ່ ປູກໃໝ່ເດ້. ປູກໃໝ່ເລີຍ ທາງປີນີ້. ໂອ້ ບໍ່ໄດ້ໃຊ້ຈັກຕັດຫຍ້າ ອັນແມ່ນ ບໍ່ໄດ້ໃຊ້ຈັກອັນຕັດໄມ້ຕັດບໍ່ຊະ? ບໍ່ ຕັດຫຍ້ານີ້ ໃຊ້ຈັກຕັດຫຍ້ານີ້. ເຈັບໝົດ. ເອົາມືເອົາຫຍັງ ຍັງຊິເຈັບກວ່ານີ້ແຫຼະ. ເຈົ້າເອົາເຄື່ອງບໍ່ຕັດ? ເອົາເຄື່ອງບໍ່ຄືມື? ເຄື່ອງຈັກ. ຈັກຕັດຫຍ້າ. ນີ້ເຈັບ ຄືໃຊ້ມືຫຍັງພໍແຮງ. ມັນອັນນີ້ເດ້ ເຮົາພາຍເດ້ມັນປວດ ແມ່ນບໍ່? ງອນ ງອນ ງອນນະ. ປະມານອີກ 4 ມື້ 5 ມື້ກັນແລ້ວ. ດຶງໄປອີກເນາະ. ຂອງພໍ່ຈັ່ງບໍ່ເຫັນລາວແຕ່ເຊົ້າເນາະ. ທາງນ້ອງສອນ. ມີແຕ່ອັນຫັ້ນແຫຼະ ທາງອາເຈືອງ ມີແຕ່ກະກຽມອັນສິ່ງຂອງທີ່ເຈົ້າອັນນັ້ນແຫຼະເດີ. ໂດຍ. ມາຍົກຍໍ ມື້ອື່ນຊິໄດ້ຍໍຢູ່ບໍ່? ມື້ອື່ນ ມື້ອື່ນເດ້. ມື້ອື່ນຊິໄດ້ມາຍໍເຮືອນນຳຢູ່ບໍ່? ເຮືອນ. ຈັກ. ເອົ້າ ຫາກແຕ່ວ່າ ເພິ່ນຍໍຊ່ອຍລາວ ທີມງານເພິ່ນກໍສາມສີ່ຄົນແຕ່ວ່າ ຫາກຍໍໄດ້ດອກເນາະ. ຍໍໄດ້. ເສົານ້ອຍໆໜຶ່ງ. ຈັບ ອັນນີ້ວ່າສອນຈັບແບກຂຶ້ນຜູ້ດຽວຍັງໄດ້ນີ້ນະ. ຈະເປັນເຮືອນແບບວ່າ ຮືອນຂັ້ນຕອນ ບໍ່ແມ່ນເຮືອນສາມັກຄີອັນນີ້. ຖ້າເຮືອນສາມັກຄີ ເຮືອນນ້ອງໄມ້ນີ້ຕ້ອງ ຫາຄົນຫຼາຍຕອນນັ້ນ. ໂອ້ ພວກນັ້ນມັນເປັນແຜງເດ້. ແມ່ນ ອັນນີ້ນີ້ສາມສີ່ຄົນພັງ ແລ້ວກໍໃຫ້ມັນດິນມັນແໜ້ນ ແລ້ວກໍມື້ອື່ນກໍຈັ່ງເຮັດຕໍ່ຂຶ້ນອີກບັດ. ແມ່ນ ເອົາງ່າຍໆຊະ ເຮືອນນີ້ນັ້ນສ້າງຢ່າງດຽວ. ແມ່ນ ມັນບໍ່ໄດ້ຫາຄົນ ແມ່ນ ແລ້ວກໍບໍ່ໄດ້ຍາກອັນວ່າເຮັດຂອງຢູ່ຂອງກິນ. ແມ່ນ ຊື້ເລັກນ້ອຍກໍໄດ້. ແມ່ນ ຈາກຊ່າງເພິ່ນບໍ່ຍາກດອກເລື່ອງນີ້ນະ ເພິ່ນບໍ່ຍາກນຳເລື່ອງຂອງຢູ່ຂອງກິນ. ຊ່າງນີ້ເພິ່ນບໍ່ນັ້ນດອກ. ເພິ່ນບໍ່ໄດ້ນັ້ນປານໃດ ມີກໍກິນ ບໍ່ມີກໍບໍ່ກິນນະ ສຳລັບຊິວ່າໃຫ້ເພິ່ນກິນນະ. ແມ່ນ ບໍ່ໄດ້ນັ້ນດອກ. ເພິ່ນວ່າເຫງົ້າຂອງໄມ້ອັນໄມ້ພ້າວເນາະ. ແມ່ນ ຄືຈັກ ໂອ້ຍ ເບິ່ງນີ້ ແຕ່ມັນອ່ອນເນາະ ຂຸດເຂົ້າໄປແລ້ວນະ. ກິນຊະ. ຫຍ້ຳດູຊອນ. ແກງບໍ່? ທອດເນາະ. ເຂົາທອດ ເປັນໝູກອບບໍ່ຈັກເນາະ. ໜຶ້ງກິນບໍ່? ເຂົາກິນຄືກັນ. ຄືອັນນັ້ນບໍ່ ຄັນມັນອ່ອນກໍໄດ້ເນາະ. ຄືໝາກພ້າວ. ເອີ ເນາະ ໝາກພ້າວເນາະ. ໂອ້ ຕົວນີ້ຄືແຮງນີ້ເນາະ. ຫຶ? ຄືຫອມໝູ. ຄືຫອມໝູປ່າ. ຫອມໝູປ່າ. ໄປເບິ່ງຫາ ວ່າມັນຂາວຄ້າຍໆຄືມັນເນາະ. ໂອ້ ເນາະ ມັນຫຼືວ່າເຫງົ້າກ້ວຍນີ້. ຫຍ້ຳດູຊອນ. ປາໂທ້ ມອງແຕ່ພາຍນອກເດີ. ແຂງມາແຂງຕິ. ໂອ້ຍ ນ້ຳມູກໄຫຼຍ້ອຍເລີຍເຈົ້າ. ອັນນ້ຳເຮົາເດ້ ເຈືອງເປີດໄວ້ເດ້ບໍ່? ຍັງ. ທັງຄືເຫັນທາງນ້ອງອອນເພິ່ນມາຫົດນ້ຳໄວ້ບໍ່ກິນ ບໍ່ໄດ້ເປີດໄວ້ໃຫ້ບໍ່? ໂດຍ. ອັນນີ້ເຈົ້າຕ້ອງບອກໃນມື້ນີ້ເຮົາ ເຈົ້ານ້ອງເພິ່ນບໍ່ຢູ່ນະ ພໍແຮງເດ້. ເພາະວ່າຖົມໃສ່ປູນໃສ່ນ້ຳໄດ້ມື້ນີ້. ໂດຍ. ປະມານສອງຖັງນະ ຖັງໜຶ່ງ ສອງຖັງ ຖັງໜຶ່ງໄດ້ຢູ່ ກໍບໍ່ໃຊ້ປານໃດ. ຂໍທາງນ້ອງອອນອີກເທື່ອໜຶ່ງໄດ້ພີ່ນ້ອງ ຊິໄປເປີດເອົາມົ້ວບໍ່ໄດ້ເດ້. ໂດຍ. ເປັນຫັ້ນເປັນນີ້ມາບັດວ່າ ເອົ້າ ໃຜບອກໃຫ້ເຈົ້າມາເປີດ ໄດ້ເຈົ້າກໍຂໍຂ້ອຍກ່ອນ ຄືແບບວ່າຂໍອະນຸຍາດເນາະ ເທື່ອຕົກເຮຍເສຍຫາຍ ໄຫຼລາວພັງລາວເພ ລາວບໍ່ແຮງແຫຼະ. ໂອ້ຍ ໃຊ້ຄັ້ງດຽວມັນເນົ່າແລ້ວບໍ່ແຮງ. ໂອ້ ແນວມັນໄດ້ໃຊ້ຄັ້ງດຽວຕາຍເລີຍນີ້ ໂອ້ ອັນຕະລາຍເລີຍ ຊ່ວຍເລີຍ ບັດຊິຊ່ວຍກໍໄດ້ ຄືຖາມກ່ອນທີ່ສຸດນະ. ເພາະນັ້ນໃຫ້ເຈົ້າຂອງເປີດນ້ຳໄວ້ໂລດ. ມີຄອມເມັນໜຶ່ງເນາະ ພີ່ນ້ອງ ຂໍໂທດຫຼາຍໆ ມີພີ່ນ້ອງຢູ່ຊຽງຂາຍເມື່ອວານນີ້ແຫຼະ ເພິ່ນບອກວ່າ ເອົາ ຄືບໍ່ໃຫ້ອາເຈືອງໄປເປີດເອົາເລີຍ ລາວວ່າ. ທັງທີ່ນ້ອງອອນລາວກໍບອກວ່າໃຫ້ໄປເປີດເອົາ ເປີດເອົານະມັນໄດ້ຢູ່ພີ່ນ້ອງ ແຕ່ວ່າເຮົາເຜື່ອໄວ້ວ່າເທື່ອໄປເປີດປັບມານີ້ ເທື່ອລາວເຮັດເສຍໄດ້ຊະ. ເທື່ອກໍ ເອົາໂຊກລາວບໍ່ດີເນາະ. ເທື່ອດວງລາວຊວຍຈັ່ງຊີ້ ໄປເປີດມາໄຫຼພັງຕາຍໂລດ ບໍ່ໄດ້ນ້ຳມາໂລດ ຮຽບຮ້ອຍເດ້. ຄືຊ້ຳມັນຢືມຈັກຫ້າງມາແລ້ວວ່າ ຫຍັງ ມັນຕາຍແລ້ວຕິ ມັນຕາຍແລ້ວ. ໃຊ້ຈ່າຍຄືນ ຮຽບຮ້ອຍ ສ້ອມໃຫ້ລ້ານປາຍ. ອັນນີ້ກໍຄືກັນ ເໝືອນເວົ້າແລ້ວ ເໝືອນທຸກນັ້ນ ເຮົາຕ້ອງຖາມເຈົ້າຂອງດີທີ່ສຸດນັ້ນແຫຼະ. ຊ້ຳຊື້ໃໝ່ວະ ສ້ອມກໍວະ ເຮັດໄດ້ຊະເນາະ ເຮົາເຮັດເພເດ້. ໃສ່ຂອງແທ້ເບິດແລ້ວວະ ແຕ່ວ່າແຕ່ກີ້ນະໃສ່ຂອງປອມ ພໍມັນຕາຍແລ້ວໃສ່ຂອງແທ້ເບິດແລ້ວວະ. ແຕ່ກີ້ນະໃສ່ຂອງປອມ ແຕ່ກີ້ນະ. ໄປ ກໍເຮັດໄປເນາະ. ເຂົ້າໃຈນຳກັນເນາະ ດິນມັນດິນຊຽງພີ່ນ້ອງເອີຍ. ບໍ່ໄດ້ມີຫຍັງຕົກມົກຕົກໃຈດອກ ຄືທາງເຈົ້າຂອງພໍ່ເພິ່ນກໍວ່າ ບໍ່ໄດ້ມີຫຍັງ ລາວກໍວ່າ ໂອ້ ຄ້າຍໆຄືວ່າຄິດວ່າຫຼັກແຫຼນຢູ່ຫັ້ນ. ຄິດວ່າມັນເຈາະເຮືອນ ກໍຄິດວ່າຫຼັກແຫຼນໂຕນີ້ມັນເຈາະ ມັນບໍ່ງາມເດ້ນີ້ ເວລາອ້ອມຮົ້ວລະວ່າ ຖ້າວ່າໄດ້ໃສ່ຕະໜົງຕະໜາງ ມັນຊິເຈາະເຮືອນ. ລາວວ່າ ທາງອາເຈືອງວ່າບໍ່ແມ່ນຫຼັກນີ້ນະ ທາງຂ້ອຍກໍວ່າ ໂອ້ ຢ້ານເປັນຫຼັກນີ້ລະວ່າ ໂຕນີ້ລະວ່າ ອັນນີ້ຄືຂ້ອຍກໍບໍ່ໄດ້ຟັນທົງດອກ ບໍ່ວ່ານັ້ນ ແຕ່ອາເຈືອງວ່າຫຼັກນັ້ນເນາະ ຂ້ອຍກໍບໍ່ຈື່ເດ້ ເພາະວ່າແຕ່ກີ້ເປັນຫຼັກງາມເນາະ. ບໍ່ ອັນນັ້ນຫຼັກໄມ້ອັນໄຜ່ອັນນີ້ເດ້. ໂດຍ ໄມ້ໄຜ່ບໍ່? ເຮົາກໍພັງຕາມຫຼັກໄມ້ໄຜ່ຫັ້ນແຫຼະ. ເພາະວ່າກ່ອນເຮົາຊື້ ເຮົາເອົາຫຼັກໄມ້ໄຜ່ພັງໃສ່ກ່ອນເດ້. ໂດຍ. ເຮົາຍ້າຍເອົາຕົວນີ້ມາໃຊ້. ເຮົາບຸນກໍວ່າບໍ່ແມ່ນຄືກັນ. ບໍ່ແມ່ນແລ້ວ ຂ້ອຍວ່າແຕ່ກີ້ມັນບໍ່ແມ່ນຫຼັກນີ້ເດ້ ມັນຄືຫຼັກ ເຮົາຈົນງົງແລ້ວ. ເອົາດີແລ້ວ ເລີຍດຶງເບິ່ງນຳກັນແຫຼະ. ມັນແມ່ນກໍດີ ກໍຍັງ ລາວກໍບໍ່ໄດ້ວ່າ ເພິ່ນວ່າ ຢ້ານເພິ່ນວ່າບໍ່ແມ່ນຫຼັກ ຢ້ານຫຼັກຕົວເກົ່າຫັ້ນນະ. ເຮົາຢ້ານວ່າເຮົາພັງຫຼັກຜິດຫັ້ນນະ. ບໍ່ ຢ້ານເຫຼືອຂອງເຂົາແລ້ວກໍເຮົາບໍ່ດີອີກ ວ່າເຮົາເອົາດິນໄດ້ຕິ. ແມ່ນ. ຫາກແຕ່ວ່າລາວວ່າໃຫ້ຄວາມໝັ້ນໃຈກະເຈົ້າແທກ 16 ແມັດຮອດໃສລະແມ່ນຮອດຫັ້ນລາວວ່າ. ແມ່ນ ລາວ ແລ້ວເຂົາຈະໄດ້ວ່າ ກ່ອນຫຼັງກ້ອງກໍລາວກໍຖາມລາວແລ້ວວ່າ ກໍໄດ້ວ່າ ເອົາວ່າຊະ ດຶງເບິ່ງໄມ້ວ່າ ເບິ່ງນຳກັນນີ້ ລາວກໍໂອເຄແລ້ວ ດຶງໃຫ້ນ້ອງຊອນແລ້ວມາເປັນວິຊາກອນເອົາເບິ່ງອີກ ລາວກໍ ແຕ່ວ່າຄຳວ່າຮອດຫຼັກ 16 ແມັດໂຕນັ້ນກໍຫຼັກໂຕນັ້ນ ຄຳວ່າໂຕຄຸມນີ້ກໍຄຸມນີ້ ລາວວ່າ ລາວກໍບໍ່ໄດ້ເວົ້າວ່າ ເຈົ້າຝັງເກີນໃນນັ້ນນີ້ດອກ. ຢູ່ໄປກ້ອງເຍາະ ຫອມຕໍ່ປາກ ຢູ່ເມຍເລື່ອງເຮັດກ້ອງ ເນາະ ເມື່ອຍເນາະ ຕັດຫຍ້າສວນ ຢາກຕາຍ ຫົກສວນນີ້ ສວນຫ້າກະສອບປີນີ້ ໄປເອົາແຮງ. ຊິບໍ່ເມື່ອຍແນວໃດ ສວນຫ້າກະເຮັດປີນີ້ ເຈັບໝົດ ມອມເລີຍ ນັດບາດງ່າຍໄປງ່າຍ ຊອກລຸ ສວນຄືເມຍບາດງ່າຍໄປງ່າຍ. ໂອ້ ບາດສວນ ດີແລ້ວເນາະ ມີງານເຮັດ ສວນໝົກໝໍກັບສວນບາດໝໍແປງໝໍນັ້ນນະ ສວນປຽດຄື ສວນກະຕ້ອງເມຍຢ່າງກີບໄມ້ຈອກ ຄືຈະດູນຄື ເນາະ ໃນເດີສວນ ກີຈະລູນ ແລະກີນະ ແລະກະໂດຍເຈົ້າທັງຫຼາຍ ກີແລະກີປຽດກີຢູ່ວ່າຢູ່ຈ້າສະໜວ ຫຳ ສວນກະໝໍໃຫ້ລະ ສວນກະໝໍໃນລະ ກະໝໍໃນ ກີປຽດກໍກີກະໝໍ ໝໍເຕ້ຍ ເລື່ອງນີ້ຈ້ະ ບາດງ່າຍໄປງ່າຍ ຊອກລຸ ເວົ້າກັນສອງຄົນຊະ ກະເນາະເດ້ ເດ້ ເນາະເດ້ ຊວນຢູ່ຕະງວນແລ້ວເນາະ ເນາະ ປຽດຕະງວນແລ້ວ ຄືເຮົາເວົ້າກັນນະ ກະເຈົ້າກະກຽມມາເລີຍ ອັນນີ້ອ້າຍມອບໃຫ້ເຈົ້າເດີ ເພາະອ້າຍບໍ່ຮູ້ວິທີວ່າບ້ານປະເພນີຊຸມເຈົ້ານີ້ແບບໃດ ໂຍກຍ້າຍແມ່ທໍລະນີນີ້ມີເຄື່ອງຂອງມີຫຍັງແດ່ ກະກຽມເອງເດີນີ້ນະ ດຽວອື່ນອ້າຍມາ ດຽວມາເບິ່ງນຳກັນຊື່ໆເນາະ ຈ້າ ເຮັດແລ້ວແຫຼະ ມັນກໍຊິມີຫຍັງເນາະ ເຮັດເຮືອນໃໝ່ ເຮັດງ່າຍໆແຫຼະ ໝູຕົວໜຶ່ງ ມີໝູຕົວໜຶ່ງບໍ່? ທາກິນ ຢຸດ ອັນວ່າໄປນັ້ນແຫຼະມື້ອື່ນເນາະ ຢຸດໄປທາງໄຮ່ເນາະ ກັບໝູຕົວໜຶ່ງເນາະ ມີບໍ່ເຈືອງ? ຈັກແລ້ວ ມີເງິນຈັກກີບ ເນາະ ເຫັນວ່າເນາະ ເຮືອນໃໝ່ເນາະ ບໍ່ເອົາໝູກໍເອົາແບ້ໄປ ເອົາແບ້ ແບ້ ເຄລີເຢຍເດີເຕຕົວນີ້ ເຮືອນເຕຂຶ້ນໃໝ່ ເອົາຂຶ້ນໃໝ່ເນາະ ໄປ ເນາະ ໄດ້ຊວນເຕຍ ໄດ້ຊວນຕະໄໝ ໂດ ບໍ່ ຄຳວ່ານັ້ນກໍເຮົາໄປຫາລັກເອົາຈັກໜ່ອຍນີ້ ບາດງ່າຍຈ້າ ໄປງ່າຍຈ້າເນຍ ເອົາ ໂອເຄ ເນາະ ຈັ່ງວ່າກັນໄປ ວ່າມື້ອື່ນພໍ້ກັນເນາະ ຢູ່ດີມີແຮງ ໂດຍ ມື້ອື່ນພົບເຈີກັນ ໂດຍ ສະບາຍ ເນາະ ເອົາເນາະ ຂອບໃຈທາງວິຊາກອນເຮົາອີກເດີເນາະ ສະບາຍດີ ສະບາຍດີ ຈັ່ງວ່າກັນເດີ ອັນວ່າ ນີ້ເບິ່ງນີ້ ເຫັນບໍ່ ມົງ ໂອ້ ໂພງມືບໍ່ນີ້ນະ ລົງມືແລ້ວໂພງ ຕັດຫຍ້າມັນ ຈຸ້ຍອອກແລ້ວ ຈຸ້ຍຍັງເຈັບເດ້ ເບິ່ງນີ້ ເບິ່ງໃຫຍ່ໆ ຈຸ້ຍນະມັນແສບເນາະ ມັນແສບນີ້ນະ ເອົາແຮງ ເອົາແຮງ ບັດທາງ ບັດທາງຜູ້ດຽວ ພໍແຮງແລ້ວ ເອົາແຮງ ຖ້າເຈົ້າເຮັດເຮືອນແລ້ວກ່ອນ ເຮືອນເຮົາ ອັນນັ້ນເຮົາ ກ້ວຍເຮົາກໍມັນເປັນປ່າໝົດແລ້ວ. ເອົ້າ ໃສຈະບໍ່ໄດ້ຫາໝູ່ໄປຈັກຄົນ ມີໃຜແດ່ຈ້ະ? ໃຜຊິໄປເອົາແຮງຊວນໄກ່ ໄປຜູ້ດຽວ ໄປຜູ້ດຽວແລ້ວ ເອົາ ເຈົ້າຫາໃຜຊະ? ເຈົ້າຫາໃຜແດ່? ຢ້ານເສືອແຫຼະ ບໍ່ ຢ້ານຫຍັງເສືອ ບໍ່ ເຈົ້າໄປຫາໃຜແດ່ຈ້ະ? ມັນຄືນຮະ ເຈົ້າໄປຫາໃຜແດ່? ບໍ່ໄດ້ໄປຫາໃຜ ຜູ້ດຽວ. ລຸງລັດຕະກີ້ເພາະເຂົາຊອຍ ໂອ້ຍ ລົດຂ້ອຍມັນບໍ່ຕາຍງ່າຍໆດອກ ລົດຂ້ອຍຫັ້ນ ເຫັນມັນຂີ້ລາຍກໍໄດ້. ມັນບໍ່ຕາຍງ່າຍໆໄດ້ລົດຂ້ອຍ ຄັນຕາຍ ຕາຍຢູ່ເຮືອນນີ້ໂລດ ປະມານຈັກບ່ອນແຄມນ້ຳນັ້ນ ມັນບໍ່ຕາຍໄດ້ຢູ່ຫັ້ນ ມັນບໍ່ເຮັດໃຫ້ຂ້ອຍລຳບາກ ຂ້ອຍແກ່ກ້ວຍແກ່ຫຍັງຄືກັນ ມັນບໍ່ໄດ້ສໍເດ້. ບໍ່ ມັນບໍ່ຕາຍບໍ່ ນັ້ນນະ ຄັນຕາຍ ຕາຍຢູ່ເຮືອນ ຄັນຕາຍ ຕາຍຢູ່ເຮືອນ ມັນຈະບອກໂລດ ມັນຈົນຍ່າງບໍ່ໄດ້ ຮູ້ເບິດເນາະ ລົດມັນຢາກຕາຍ ບໍ່ຕາຍ ວ່າ ເບິ່ງເທື່ອໜ້າຄັນລົດມັນ ບຸ້ຍ ເຮົາແກ່ຈົນຮອດບາງບິງພຸ້ນ ໄປອອກ ບໍ່ເປັນຫຍັງ ບໍ່ເປັນຫຍັງ ມັນຊິຕາຍ ມັນຕາຍຢູ່ເຮືອນນີ້. ໂອ້ ຕາຍຕົວເຮັດໂລດ ມັນຈະບໍ່ໄດ້ອັນນັ້ນ ມັນຈັ່ງບໍ່ໄດ້ອອກໄປ. ນ້ຳຖ້ວມກໍຂ້າມໄດ້ເນາະ. ນ້ຳຖ້ວມກໍຂ້າມໄດ້ ນ້ຳຖ້ວມມັນກໍຕາຍກ່ອນແຫຼະເນາະ. ລົດລະຮູ້ຄວາມ ລົດລະເນາະ. ໂອ້ຍ ລາວກໍເຫັນຢູ່ ສົງສານເຈົ້າຂອງຜູ້ຂັບແດ່ ລາວເວົ້າເນາະ ໃຫ້ມັນຕາຍຫົວທຽນກໍຄືກັນ ມັນຊິເຊາະກັນ ມັນ ໂດຍ ໄປ ມັນເຊາະແຕ່ເຮືອນກ່ອນເລີຍ. ໂອ້ຍ ເອົາ ພີ່ນ້ອງເອີຍ ຮະ ເນາະ ຟັນໄປເລື້ອຍໆ ມື້ອື່ນກໍບໍ່ເບິດກໍຈັກໜ່ອຍລະເນາະ. ບໍ່ເບິດແລ້ວ ບໍ່ເບິດດອກ ມັນໜາເຂົ້າ ໜາເຂົ້າບາດນີ້. ເອົ້າ ສະຫຼຸບແລ້ວຫຼັກນີ້ພີ່ນ້ອງເອີຍເນາະ ຫຼັກນີ້ ຫຼັກນີ້ ຈື່ງ່າຍໆບາດນີ້ 16 ແມັດເນາະ. ຖ້າວ່າຫຼຸມນີ້ນະ ໂອ້ ລາວວ່າມັນຈໍ້ນີ້ບໍ່ງາມເດ້ ລາວວ່າເນາະ. ບ່າວບຸນກໍຄິດນຳລາວພຸ້ນແຫຼະ ຄິດວ່າຫຼຸມນີ້ໄປແລ້ວ. ບໍ່ແມ່ນຕົວະເນາະ ເພາະວ່າບໍ່ໄດ້ເຫັນເດ້ຕອນເພິ່ນປ່ຽນອັນວ່າຫຼັກ. ຈັກແມັດ? ໃສ 4 ແມັດ. 2 ແມັດ 5 ແຫຼະ. ເອີ 2 ແມັດ 5. 2 ແມັດບໍ່ຮອດວ່າ 2 ແມັດ 6. ເອົາແທກຮອດພຸ້ນຕິ ຮອດຫົວຕິ. ໂອ້ຍ. ເອີ ໄປແທກຫັ້ນມັນກໍບໍ່ຮອດເລີຍ. 2 ແມັດ 5 ເນາະ ໄປເກາະອັນໃສ່ບ່າມັນ. ເລີແລ້ວ ເລີແລ້ວ ສອນເລີແລ້ວນີ້. ແຫ້ງແລ້ວບໍ່ເຮີ້ຍນີ້? ຮະ? ແກ່ນແລ້ວ. ແຫ້ງແລ້ວເນາະ. ຮຽບຮ້ອຍແລ້ວ ແຫ້ງຮຽບຮ້ອຍ ແຫ້ງຮຽບຮ້ອຍ. ເອົາ ເພື່ອຄວາມສະບາຍໃຈທັງສອງຝ່າຍຕ້ອງດຶງໃໝ່. ເຮົາຮູ້ແລ້ວເນາະ ເພາະວ່າຕອນນັ້ນມັນຢູ່ຫັ້ນເດ້ ມັນໃກ້ກໍໄຜ່ ມັນຄືໃກ້ເນາະ ຕອນນັ້ນເອົາກໍໄຜ່ອອກແລ້ວມັນໄກເດ້. ໄປ ເມືອສອນ. ມື້ອື່ນເຮົາຈຶ່ງຊື້ແນວມາປີ້ງເນາະ. ມາຈີ່ ມື້ນີ້ໂມຄະກ່ອນມື້ນີ້. ຫາກິນແນວອື່ນກ່ອນມື້ນີ້ເນາະ ເພາະມື້ອື່ນນີ້ເພິ່ນຕ້ອງຍໍເດ້ ຕ້ອງຢູ່ນີ້ເບິດມື້ແລ້ວມື້ອື່ນນີ້ ກົບໄມ້ກົບຕອກ. ເປັນໄດ໋ ເລື່ອງຟືນເລື່ອງໄຟໄດ້ເວົ້ານຳລາວນະບໍ່? ໂດຍ ເວົ້າແລ້ວ. ນຳລາວນີ້ບໍ່? ເວົ້າຮຽບຮ້ອຍແລ້ວເນາະ. ເຫຼົາໄມ້ໄດ໋ນີ້ ເຫຼົາໄມ້ອຽມເລີຍລະໄມ້ນີ້ເນາະ ເພາະວ່າໄມ້ມັນແຫ້ງຄັກກັນເດ້ນີ້ເນາະ. ໄປໆ ຊັ້ນພີ່ນ້ອງເອີຍເນາະ ມີແຕ່ລ່ຳລາແລ້ວພີ່ນ້ອງເອີຍ ບັດນີ້ເນາະ ພົບເຈີກັນໃໝ່ເດີພີ່ນ້ອງເອີຍເນາະ. ມື້ອື່ນຕຽມພ້ອມຍົກເສົາຂຶ້ນລົງຫຼຸມພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງເນາະ ສະບາຍດີ. ໄປ ຄຶ້ມມາແລ້ວເນາະ ມືດໄວຂະໜາດ.